ສະບາຍດີ ສະຫວັດດີຄັບຜົມ. Hello everyone, I'm here at Mekong Riverside at ບ້ານວັດຈັນ village, Chanthaburi province, Vientiane capital, Laos ນະພີ່ນ້ອງເນາະ. ຂ້າພະເຈົ້າກໍມາຢູ່ແຄມນ້ຳຂອງເນາະ ຄືບ້ານວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນເນາະ. ກໍຈະເປັນສະຖານທີ່ທີ່ວ່າເປັນຕະຫຼາດກາງຄືນຂອງບ້ານວັດຈັນເນາະ. I forget to tell you guys, this is a night market at the Mekong River, beside Mekong River at ວັດຈັນ village, Chanthaburi district, Vientiane capital province. Let's drive around here, what they have at a time in night market beside the Mekong River at ວັດຈັນ village ເນາະພີ່ນ້ອງເນາະ. ໄປຂີ່ລົດໄປເບິ່ງກັນເນາະ. ຂ້າພະເຈົ້າກໍເອົາລົດໄຟຟ້າມາ ກໍມາເບິ່ງກາງຄືນຂອງແຖວນ້ຳຂອງເຮົາຈະເປັນຈັ່ງໃດເນາະ ແຄມນ້ຳຂອງ ວ່າບັນຍາກາດຈະເປັນຈັ່ງໃດ ກໍໄປຕໍ່ກັນນະພີ່ນ້ອງເນາະ. ແຖວນີ້ຊິເປັນຕະຫຼາດກາງຄືນເດີ ເພິ່ນຂາຍເຄື່ອງຂາຍຂອງທຸກສິ່ງທຸກຢ່າງເນາະ. This night market at beside the Mekong River at ວັດຈັນ village. Yeah. But I'm not able to get inside. I will drive around here. Yeah. Yeah, you can walk inside. You can do. Because I use electric cart. So I only travel from outside ເນາະ ເນາະພີ່ນ້ອງເນາະ. ອັນນີ້ເປັນຕະຫຼາດກາງຄືນຂອງອັນນ່າ ຢູ່ບ້ານວັດຈັນເດີ ຈ້າ ແຄມຂອງເນາະ. ເພາະວ່າຂ້ານ້ອຍໃຊ້ລົດໄຟຟ້າມາ ລົດໄຟຟ້າມາກະຈະໃຫ້ທ່ານເຫັນວິວແບບນີ້ເນາະ. ກະໄປກັນຕໍ່ ເບິ່ງດູພີ່ນ້ອງ ຄົນມາທ່ຽວເນາະ ມາຝາກລົດຈັກນີ້ເນາະ ເຕັມ. Yeah, look at the motorcycle. The people come shopping here. Yeah, they can use like service. You can pay them only 3,000 kip. Yeah, so they will taking care of the vehicle for you. Yeah, something like that. ກໍຄືຂ້າພະເຈົ້າໄດ້ເວົ້າໄປນັ້ນເນາະ ທາງໃນຊິເປັນຕະຫຼາດກາງຄືນເດີພີ່ນ້ອງເດີ ເພິ່ນຂາຍເສື້ອຜ້າ ທຸກສິ່ງທຸກຢ່າງເນາະ ທຸກສິ່ງທຸກຢ່າງ ເປັນແຄມຂອງຢູ່ທ່າໜ້າບ້ານວັດຈັນເດີ. ຂ້າພະເຈົ້າກໍເກີດຢູ່ນີ້ລະ ເກີດຢູ່ບ້ານວັດຈັນນີ້ລະເນາະ ເກີດຢູ່ນີ້ ໃຫຍ່ຢູ່ນີ້ເນາະ ກ່ອນຊິໜີຈາກປະເທດລາວກໍຢູ່ນີ້ເນາະ. ເນາະ ກໍປະມານນີ້ຂ້ານ້ອຍເນາະ. ໄປກັນຕໍ່ ທາງຕົວນີ້ຊິເປັນເສັ້ນດຽວຂ້ານ້ອຍເດີ ເປັນທາງໄປຂຶ້ນເໜືອໄປທາງນັ້ນເນາະ. ເປັນທາງເສັ້ນດຽວເນາະ one way. This is one way. Yeah, you see what is ວັດຈັນ temple. Yeah, this is ວັດຈັນ temple where I born, where I live. Yeah. So I born from here. ບ້ານວັດຈັນ village. Sorry, my teeth not good. I just come fix my teeth loud. So Chanthaburi district, Vientiane capital province. You see the tent over there is a night market at Vientiane village. Yeah. It's one way traffic here. That's ວັດຈັນ temple. Yeah. I will take you inside a little bit, but I do too many clip already about ວັດຈັນ temple. Yeah. This is a one way traffic ເນາະ ຂ້ານ້ອຍເນາະ. ຢູ່ຖະໜົນຕົວນີ້ແປວ່າເປັນຖະໜົນດຽວເດີ. ທ່ານເຫັນເນາະ ມີ ATM ເນາະ ATM ເຕັມໄປເລີຍພີ່ນ້ອງ ເຕັມໄປເລີຍ. You will see ATM machine, a lot company. to do business here. Look at that. ເບິ່ງເດີພີ່ນ້ອງເດີ ATM ເດີ ມີທຸກປະເພດເລີຍເນາະ ATM ເນາະ ຕູ້ເງິນເນາະ ຄັນເນາະ ຄັນຊິເວົ້າຕູ້ເງິນ ATM ທ່ານເຫັນເນາະ ທາງຂ້າງຂອງວັດຈັນ ແຄມທ່າອີກເນາະ ແຄມທ່າອີກ. ຂ້າພະເຈົ້າຈະນຳທ່ານໄປສູ່ທາງໃນບ້ານວັດຈັນໜ້ອຍໜຶ່ງເດີ ວ່າຊິເປັນຈັ່ງໃດເນາະ. ປັດຈຸບັນນີ້ຂ້າພະເຈົ້າກຳລັງຢູ່ໃນທາງໃນຂອງວັດຈັນເນາະ ນະ I'm here inside the ວັດຈັນ temple. You see the car? See the motorcycle on that side? Yeah. So you can park here, but everybody can park here if they have a spot or the place to park the car, but you have to pay for them. Like the car, 5,000 kip, and the motorcycle, like, 3,000 kip. Yeah, that's all. Can grade yourself. Yeah. Keep going. ດຽວນີ້ຂ້າພະເຈົ້າກໍອອກມາຈາກວັດເນາະ ອອກມາຈາກວັດ ທ່ານຈະເຫັນເນາະ ທ່ານຈະເຫັນເຕັນ ເປັນເຕັນທີ່ວ່າຂາຍເຄື່ອງແຄມຂອງເທົ່ານັ້ນເນາະ ກະທ່ານອາດຮູ້ດີເນາະ ກະຊິໃຫຍ່ກວ່າເມືອງຫຼວງເລີຍຄັນເອີຍ ໃຫຍ່ກວ່າເມືອງຫຼວງ ໃຫຍ່ກວ່າຫຼາຍບ່ອນຢູ່ທ່າວັດຈັນຊຸມື້ນີ້ເນາະ ເຕັນນີ້ຊິຍາວຢຽດໄປເລີຍເນາະ. ນະ ຂ້າພະເຈົ້າກໍເຫັນຄົນຕ່າງປະເທດແລ້ວເນາະ ເຫັນຄົນທີ່ວ່າຄົນລາວທີ່ຢູ່ຕ່າງປະເທດນະ ມາຫຼິ້ນປະເທດເຮົາເນາະ ແລ້ວກໍມີຄົນເກົາຫຼີ ຄົນຈີນ ຄົນເນາະ ຫຼາຍໆປະເທດ ສ່ວນຫຼາຍກໍອາເມລິກັນ ຄົນຕ່າງປະເທດຢູໂຣບກໍມາຫຼາຍເນາະ ນະ ປະມານນີ້ເທົ່ານັ້ນເນາະ. ເດ້ ໄປກັນຕໍ່ເດີພີ່ນ້ອງເດີ. ກະຂ້າພະເຈົ້າຢູ່ທາງນອກເນາະ ຂອງຖະໜົນທ່າວັດຈັນ ຖະໜົນແຄມຂອງເພິ່ນເອີ້ນເນາະ ກະທ່ານຊິເຫັນເຕັນເນາະ ເຕັນທີ່ວ່າກາງມັນຂາຍເຄື່ອງເບິດຫັ້ນເນາະ. You see this tent for the night market at the ວັດຈັນ village. So beside the Mekong River. Yeah. That's hotel before is, they call it Inter in French or in English they call Inter. I have been, like, since I was a teenagers. Yeah, I sit down in there and drinking the all kind of alcohol in there. Now they change the names. Yeah. Like I said, I born here. I born here. Yeah. I grew up here. So ນະພີ່ນ້ອງເນາະ ເປັນບ້ານເກີດເມືອງນອນຂ້າພະເຈົ້າເນາະ. ຂ້າພະເຈົ້າມາຢູ່ນີ້ 3 ເດືອນປາຍ ຫາກໍມາເລາະຫຼິ້ນກາງຄືນມື້ນີ້ເນາະ ແຕ່ວ່າຂີ່ລົດໄຟຟ້າມາເດີເນາະ ຂີ່ລົດໄຟຟ້າມາພີ່ນ້ອງເນາະ. Wow, nice view. You see the tuk-tuk get ready to service for the tourists. Wow. ເບິ່ງດູພີ່ນ້ອງເນາະ ຢູ່ທ່າວັດຈັນ ມີລົດຕຸກໆເນາະ. ຖ້າວ່າທ່ານບໍ່ມີຍານພາຫະນະ ຕຸກໆກຽມພ້ອມຕ້ອນຮັບທ່ານເນາະ. ແຕ່ວ່າເວລາຂ້າພະເຈົ້າສຶກສາແລ້ວ ປະມານຖືກຜູ້ໜຶ່ງ 50,000 ກີບ ພີ່ນ້ອງເນາະ 50,000 ກີບ ປະມານນັ້ນເນາະ. Yeah. So the service of tuk-tuk, I think, is 50,000 kip per person if you have the group. Yeah, something like that. This is the street. I born here. I know. I born here. I know. Because this street, I ever walking around, play around here. ອັນນີ້ເປັນຖະໜົນທີ່ຂ້າພະເຈົ້າເຄີຍອາໄສຢູ່ພີ່ນ້ອງເນາະ ເຄີຍອາໄສຢູ່ ເມື່ອຂ້າພະເຈົ້າຍັງເປັນໜຸ່ມເນາະ. ກະພະຍາຍາມເຂົ້າໄປທາງໜ້າກັນລະ ທ່ານຈະເຫັນວິວຕ່າງໆຂອງຖະໜົນຕົວນີ້ ທີ່ເປັນທີ່ວ່າຖະໜົນດັງໃນນະຄອນວຽງຈັນດຽວນີ້ເນາະ ບໍ່ຕ່າງກັບຢູ່ເມືອງຫຼວງພະບາງເທົ່າໃດເດີ. ໄປກັນຂ້ານ້ອຍ ຄືຂ້າພະເຈົ້າໄດ້ເວົ້າໄປແລ້ວເນາະ. ລົດຜ່ານໜ້ອຍໜຶ່ງ ຂໍໂທດ. ຖະໜົນແຖວນີ້ຂ້າພະເຈົ້າເຄີຍທ່ຽວ ເຄີຍໃຫຍ່ຢູ່ນີ້ເນາະ. ຂ້າພະເຈົ້າກໍຈື່ດີແຖວນີ້ເນາະ. ຫຼັງຈາກໂຮງແຮມແຕັກແລ້ວ ທີ່ເປັນເຮືອນເອື້ອຍໝັ້ນ ເອື້ອຍໝັ້ນແຖວນີ້ເນາະ. ຜູ້ໃດໄດ້ເບິ່ງຄລິບນີ້ຊິຈື່ເດີ. ຕໍ່ໄປຊິເປັນເຮືອນອ້າຍເງິນເນາະ ເຮືອນອ້າຍເງິນ ຕໍ່ໄປຊິເປັນເຮືອນອ້າຍແອງ ແມ່ຂາວເນາະ ປະມານນີ້. ເບື້ອງຂວາຂ້າພະເຈົ້າແມ່ນວັດຈັນຄືເກົ່າເນາະ ເນາະ ວັດຈັນຄືເກົ່າ ປະມານນີ້ເດີ ຂ້ານ້ອຍເດີ. ຢ່າ ກະສືບຕໍ່ໄປເນາະ ເພາະວ່າຂ້າພະເຈົ້າຂີ່ລົດໄຟຟ້າເນາະ ຂີ່ລົດໄຟຟ້າ. ວ້າວ ຂ້າພະເຈົ້າກໍບໍ່ໄດ້ມາກາງຄືນຈັກເທື່ອ ຫາກໍມາຖ່າຍທຳກາງຄືນມື້ນີ້. ຢ່າ ວ້າວ ອັນນີ້ກໍວັດຈັນຂ້ານ້ອຍເນາະ ກໍມີໂຕຊ້າງທັງຂ້າງເລີຍເດີ ທັງຂ້າງຂອງວັດຈັນເນາະ. ອາຄານຕົວນັ້ນຂ້າພະເຈົ້າຈື່ດີ ເປັນເຮືອນຂອງເອື້ອຍຫຼີ ເຮືອນອ້າຍແອງເນາະ ເຮືອນອ້າຍແອງ. ວ້າວ ລຸກແລ້ວພີ່ນ້ອງ ຕົວນີ້ເຫັນບໍ່ ອາຄານໃຫຍ່ຫຼາຍ ດິນແຖວນີ້ກໍເປັນລ້ານໆນະເນາະ. ກໍຊິບອກພີ່ນ້ອງນີ້ເນາະ ກ່ອນຂ້າພະເຈົ້າຈະຈາກປະເທດລາວໄປ ຂ້າພະເຈົ້າອາໄສຢູ່ນີ້ເນາະ ຫ້ອງກາງຂ້າພະເຈົ້ານອນຢູ່ຫັ້ນ ຫ້ອງຂ້າງພໍ່ແມ່ນ້ອງອ້າຍຂ້າພະເຈົ້ານອນຢູ່ນີ້ເນາະ ທາງຫຼັງຊິມີຄົນເຊົ່າເນາະ ປະມານນີ້ເນາະ. ອັນນີ້ເປັນຖະໜົນວັດຈັນເນາະ. This is the house I live here before I left the country, since 1984. That's, I live this, and this room, the middle of the house. My parents, my brother, sister live here. Yeah. And behind that, they have the room too. They have the, like, apartment for somebody rent, but that's a history already. Yeah. I live here before I left the country. Yeah. ນະພີ່ນ້ອງເນາະ ອັນນີ້ເປັນເຮືອນທີ່ຂ້າພະເຈົ້າອາໄສຢູ່ ກ່ອນຂ້າພະເຈົ້າຈະໜີຈາກປະເທດລາວ 1984. Yeah. ອາຄານແຖວນີ້ບໍ່ມີຂ້ານ້ອຍ ບໍ່ສູງປານນີ້. ຂ້າພະເຈົ້າຈື່ດີວ່າເປັນເຮືອນຜູ້ໃດຜູ້ໃດເນາະ ຂ້າພະເຈົ້າໄດ້ເວົ້າໄປແລ້ວເນາະ. ກໍໄປຕໍ່ກັນພີ່ນ້ອງເນາະ ໄປຕໍ່ກັນ. ໂຕນີ້ເປັນເຮືອນອ້າຍເຕ້ເນາະ ຂ້າພະເຈົ້າຮູ້ດີອ້າຍເຕ້ ຂ້າພະເຈົ້າສືບຮູ້ແລ້ວວ່າເຮືອນຫຼັງນີ້ເປັນລ້ານໆໂດລາ ດິນໂຕນີ້ນະຂ້ານ້ອຍເນາະ ຊຸມື້ນີ້ເນາະ. ແຕ່ວ່າຂ້າພະເຈົ້າຮູ້ວ່າອ້າຍເຕ້ລາວເສຍຊີວິດແລ້ວ ແຕ່ວ່າຂ້າພະເຈົ້າບໍ່ຮູ້ວ່າມູນຄ່ານີ້ຕົກຢູ່ນຳໃຜເນາະ ພີ່ນ້ອງເນາະ. ອັນນີ້ເປັນບ້ານເກີດເມືອງນອນຂ້າພະເຈົ້າເດີ ຂ້ານ້ອຍເດີ ບ້ານເກີດເມືອງນອນຂ້າພະເຈົ້າ. I born here, I live here. Yeah, this is my hometown. I born here, I live here, I grew up here before I left country. I live here. Like I told you, behind me, I live there. ນະພີ່ນ້ອງເນາະ ຂ້າພະເຈົ້າເກີດຢູ່ນີ້ ໃຫຍ່ຢູ່ນີ້ເນາະ ໃຫຍ່ຢູ່ນີ້ເລີຍພີ່ນ້ອງເນາະ. ນີ້ສວຍງາມຫຼາຍ ລາຄາດຽວນີ້ເປັນລ້ານໆໂດລາລະເນາະ ຂ້ານ້ອຍເນາະ ເປັນລ້ານໆໂດລາລະນີ້. ວ້າວ ໄປກັນຕໍ່ພີ່ນ້ອງເນາະ ໄປກັນຕໍ່. ຕົວນີ້ເປັນວັດອົງຕື້ເນາະ ວັດອົງຕື້ ແລ້ວກະຂຶ້ນເປັນວັດອີແປງພີ່ນ້ອງເດີ ວັດອີແປງ. ຮ່ອມນີ້ຂ້າພະເຈົ້າເຄີຍຫຼິ້ນ. ຕົວນີ້ຊິເປັນ ເມື່ອດຶກດຳບັນຊິເປັນໂຮງແຮມໄຊຍະເກົ່າເນາະ. ຖ້າຂ້າພະເຈົ້າຈື່ຜິດ ເປັນໂຮງແຮມອະນຸອີກເນາະ ໂຮງແຮມອະນຸອີກເນາະ ປະມານນີ້ຂ້ານ້ອຍເນາະ. ໄຊຍະ ຫຼື ອະນຸເດີພີ່ນ້ອງເດີ ຕໍ່ໜ້າວັດອົງຕື້ເນາະ. ຖ້າຜູ້ໃດມີຄວາມຄິດເຫັນກໍຄອມເມັນມາໄດ້ເດີ. ເປັນໂຮງແຮມໄຊຍະ ຫຼື ໂຮງແຮມອະນຸເນາະ. ຂ້າພະເຈົ້າເຄີຍມານັ່ງຫຼິ້ນຢູ່ແຖວນີ້ເນາະ. ນີ້ກໍປ່ຽນແປງໄປຫຼາຍ. ວ້າວ ຖະໜົນນີ້ເປັນຖະໜົນທາງເສັ້ນດຽວແຄ່ນັ້ນເດີ ລ້ຽວຊ້າຍບໍ່ໄດ້. ຖະໜົນນີ້ຊິມາແຕ່ວັດໄຕເນາະ ຊິມາແຕ່ວັດໄຕ ສະໜາມບິນເນາະ ແຄ່ນັ້ນເນາະ. This street is one way too. Yeah, you cannot turn left because this street came from the Wat Tai International Airport. Yeah. ກໍປະມານນີ້ເທົ່ານັ້ນເນາະ ວ່າໄຟແສງສີ. ກໍໄປກັນຕໍ່ນະພີ່ນ້ອງເນາະ ໄປກັນຕໍ່. ຖ້າຜູ້ໃດເຄີຍຢູ່ນະຄອນຫຼວງວຽງຈັນ ຢູ່ໃນຕົວເມືອງນີ້ເນາະ ຖະໜົນນີ້ທ່ານຊິຮູ້ຈັກດີເນາະ ທ່ານຮູ້ຈັກດີ ເຊິ່ງເປັນຖະໜົນຂອງໂຮງໜັງວຽງສະໄໝ ແລະກໍໂຮງໜັງບົວສະຫວັນເນາະ ເນາະ ຖະໜົນນີ້ເນາະ. ທາງຂ້າງຊິເປັນຮ້ານອາຫານຕ່າງໆ ຖ້າຜູ້ໃດຈື່ເດີພີ່ນ້ອງເດີ. ທາງຂວາຂອງຂ້າພະເຈົ້ານີ້ເປັນໂຮງໜັງວຽງສະໄໝ ແລະ ໂຮງໜັງບົວສະຫວັນນະພີ່ນ້ອງເດີ. ຢາ ງາມຫຼາຍຂ້າງໃນ ຍາມເວລາກາງຄືນເນາະ ງາມຫຼາຍ. It's nice at the night time at the Vientiane capital. This where I born, this neighborhood, where I grow up. Yeah. Where having fun before I leave the country. This is my hometown. Yeah. Wat Chan Village. Wow. ອັນນີ້ເປັນ ເວົ້າຊື່ເນາະ ຂ້າພະເຈົ້າເກີດຢູ່ນີ້ ໃຫຍ່ຢູ່ນີ້ເນາະ ແລ້ວກໍເປັນຖິ່ນຖານທີ່ຂ້າພະເຈົ້າເຄີຍສຶກສາ ແຕ່ວ່າດຽວນີ້ປ່ຽນຫຼາຍພີ່ນ້ອງ. Yeah, too many change. Before not like this. Yeah. Okay, keep going. ຖະໜົນນີ້ຊິຄຶກຄື້ນນະຂ້ອຍເດີ ສີ່ແຍກຂອງບົວສະຫວັນ ລະຫວ່າງບົວສະຫວັນ ວຽງສະໄໝ ແລ້ວກໍບົວສະຫວັນເນາະ. ວ້າວ ຊິຄຶກຄື້ນຫຼາຍເດີແຖວນີ້ທຸກຄົນເດີ. ຢາກຊິຄຶກຄື້ນຫຼາຍເນາະ ທ່ານເຫັນເນາະ ການທ່ອງທ່ຽວ ລົດລາເນາະ. ໂຕນີ້ລະແມ່ນຖະໜົນສີຫອມພີ່ນ້ອງເນາະ ຖະໜົນສີຫອມເດີແຖວນີ້ເດີ. ຢາ ແລ້ວອອກໄປເທິງຫັ້ນ ຂຶ້ນໄປເບື້ອງຂວາ ຂ້າພະເຈົ້າກໍສາມາດໄປມາທີ່ສີໄຄເນາະ ຖະໜົນສີໄຄ. ວ່າເປັນຫຍັງຂ້າພະເຈົ້າຮູ້ຫຼາຍ ເພາະວ່າຂ້າພະເຈົ້າໃຫຍ່ຢູ່ນີ້ ເກີດຢູ່ນີ້ເນາະ. ອັນນີ້ຖະໜົນສີຫອມເນາະ ຖະໜົນສີຫອມພີ່ນ້ອງເດີ. ເບື້ອງນັ້ນລະຂຶ້ນໄປສີໄຄໄດ້ ຖະໜົນເສັ້ນທາງດຽວເນາະ ຂຶ້ນໄປຫາສີໄຄ ຖະໜົນຕະກີ້ເພິ່ນເອີ້ນເຈົ້າອະນຸ ໝ່ອງນີ້ລະຂະນ້ອຍເນາະ ຖະໜົນເຈົ້າອະນຸ. ແລ້ວເບື້ອງນັ້ນລົງມາຈາກສີໄຄ ຖະໜົນເສັ້ນດຽວຂະນ້ອຍເນາະ ກະເພິ່ນຊິຂາຍແບບອາຫານ ແບບວ່າອາຫານຍ່ອຍ ແຕ່ວ່າຂ້າພະເຈົ້າຈື່ໂຕຮ້ານນັ້ນໄດ້ດີເນາະ ເປັນຮ້ານໝີ່ຂະນ້ອຍ ຮ້ານໝີ່ເຄື່ອງໃນ. ວ້າວ Memories come back ຄວາມຊົງຈຳມາອີກແລ້ວ. ຂ້າພະເຈົ້າໃຫຍ່ຢູ່ນີ້ ເກີດຢູ່ນີ້ເນາະ ໄປຢູ່ຕ່າງປະເທດ 38 ປີແລ້ວເດີພີ່ນ້ອງເດີ. ມາບ້ານ 14 15 ເທື່ອກໍບໍ່ລືມບ້ານເກີດເມືອງນອນເນາະ. Yeah, I lived in United States of America 38 years, but came back to my hometown, my motherland, like 15 times, 16 times right now. I still in love with my country. Yeah. I'm American citizen, but I'm still like my nationality is Laos. Yeah, ເນາະພີ່ນ້ອງເນາະ ຂ້າພະເຈົ້າເປັນຄົນອາເມລິກາ ແຕ່ວ່າເປັນເຊື້ອສາຍລາວຢູ່ໃນຂະນ້ອຍເດີ ຍັງປະເທດຊາດບ້ານເມືອງຢູ່ເນາະ. ໄປກັນຕໍ່ພີ່ນ້ອງ ເບິ່ງເດີພີ່ນ້ອງເນາະ ກາງຄືນຢູ່ຄຸ້ມບ້ານວັດຈັນເນາະ. This, you know, you see the views. This is downtown of Vientiane, beside the Mekong River. Yeah, look at that. Nice. ຖ້າຜູ້ໃດຈື່ເນາະ ໂຕນີ້ແມ່ນໂຮງແຮມ ບໍ່ແມ່ນໂຮງແຮມ ໂຮງໜັງບົວສະຫວັນນະພີ່ນ້ອງເດີ ໂຕນີ້ເດີ ໂຮງໜັງບົວສະຫວັນໃນເມື່ອກ່ອນເນາະ ແມ່ນໂຕນີ້ເນາະ ເນາະ ຖ້າຜູ້ໃດຈື່ເດີ. ເບິ່ງເດີພີ່ນ້ອງເດີ ນີ້ນະ ບໍ່ແມ່ນວຽງຈັນໃນເມື່ອກ່ອນເດ້ເນາະ ບໍ່ແມ່ນວຽງຈັນໃນເມື່ອກ່ອນ ຄຶກຄື້ນຫຼາຍແຖວນີ້ນະ ແຕ່ລະຄືນ ເຖິງວ່າບໍ່ເປັນມື້ພັກເນາະ ເດີ ຄຶກຄື້ນຫຼາຍ. ວ້າວ ຈະໄດ້ເປັນສີ່ແຍກລະຫວ່າງວຽງສະໄໝ ແສງລາວກັບບົວສະຫວັນເນາະ. ເວົ້າແລ້ວກໍເອົາໂຮງໜັງມາໂລດກັນນະ ຄົນຍັງຈື່ເນາະ. ຢ່າ ເບິ່ງເດີພີ່ນ້ອງ ຄຶກຄື້ນຫຼາຍ. Look at that. Don't forget to like, comment and subscribe with bell, please. ກໍຢ່າລືມນະພີ່ນ້ອງເດີ ກົດໄລ ກົດແຊເນາະ ກໍໃຫ້ຄວາມເຫັນ ແລ້ວກໍກົດຕິດຕາມ ພ້ອມດ້ວຍກົດກະດິ່ງນຳກັນເດີ. ຂອບໃຈລ່ວງໜ້າ. ກໍປະມານນີ້ເນາະ ກາງຄືນໃນຄຸ້ມວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນເນາະ. Yeah. This Wat Chan Village, Chanthaburi District, Vientiane capital at that time. Yeah. Nice. Nice. Everything changed. Changed a lot. Yeah. ຫຼັງຈາກມາແຕ່ແຄມຂອງເນາະ ເຮົາກໍມາຢູ່ຖະໜົນລ້ານຊ້າງຄືເກົ່າເນາະ. After we back from the Mekong River side, now we here at the Lan Xang Avenue. Yeah, you see straight there is Anusawari. On my right side is Sisaket Temple ເນາະ ເທົ່ານັ້ນເນາະ. ທາງເບື້ອງຂວາຂ້າພະເຈົ້າກໍເປັນວັດສີສະເກດເນາະ ວັດສີສະເກດ. ກໍພໍດີໄດ້ເວລາຊິປິດຄລິບແລ້ວ. ທາງຊ້າຍຂອງຂ້າພະເຈົ້າເປັນກະຊວງຖະແຫຼງຂ່າວ ແລະ ວັດທະນະທຳເນາະ ແລະ ທ່ອງທ່ຽວເນາະ ປະມານນີ້ເທົ່ານັ້ນເນາະ. ກໍຢ່າລືມເດີພີ່ນ້ອງເດີ ກົດໄລໃຫ້ຄວາມເຫັນ ກົດຕິດຕາມ ແລະ ກົດກະດິ່ງນຳແດ່ເນາະ. So don't forget to like, comment and subscribe with bell, please. So we keep going until the final on this clip. Yeah. ງາມເດີພີ່ນ້ອງ ບ້ານເຮົານີ້ງາມ ງາມຫຼາຍ. ຂ້າພະເຈົ້າສາມາດບອກພວກທ່ານໄດ້ວ່າ ກາງຄືນມາຕາມແຄມຖະໜົນນີ້ ເຂົາເຈົ້າຈະລ້າງຖະໜົນເນາະ ດ້ວຍນ້ຳເນາະ ດ້ວຍລົດອັດສີດເນາະ. This street at night time they will clean by the waters, spray water though. So I think this are beautiful. Yeah, if some country can do like this all the way, I think the street very nice. Yeah, because at night time at Lan Xang Avenue in Vientiane, Laos, they will clean by water. Yeah ເນາະ ພີ່ນ້ອງເນາະ ປະມານນັ້ນ. ຖະໜົນນີ້ເຂົາເຈົ້າເນາະ ທຳຄວາມສະອາດໃນມື້ຄືນເຂົາເນາະ. ບໍ່ແມ່ນຝົນຕົກເດີ ເພິ່ນຈະລ້າງດ້ວຍນ້ຳເນາະ ລ້າງດ້ວຍນ້ຳ ປະມານນີ້ເຂົາເນາະ. ແຕ່ຂ້າພະເຈົ້າເຫັນກັບຕາແລ້ວ ບໍ່ໄດ້ໂຄສະນາໃຫ້ບ້ານເມືອງເຮົາເນາະ ກໍແບບນີ້ອີ່ຫຼີເນາະ ເຂົາເນາະ. ຄວາມຈິງເນາະ ຄວາມຈິງເນາະ ກໍປະມານນັ້ນ. ຂະນະເວລາກໍຊິພໍດີໝົດ ກໍຢ່າລືມກົດໄລໃຫ້ຄວາມເຫັນ ກົດຕິດຕາມ ກົດກະດິ່ງນຳເດີ. So don't forget to like, comment and subscribe with bell, please. Yeah. Okay, bye. I will see you next clip. Bye bye.